ອ້າວ ນຸ່ຍ ແໝ ນຸ່ຍແທ້. ອ້າວ ໂຕ ເປັນຈັ່ງໃດ ມາຈັ່ງໃດ ເປັນຈັ່ງໃດ ມີຄົນນັ່ງນຳບໍ່? ຍັງ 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 ນັ່ງ ນັ່ງ ພໍດີເລີຍ ນັ່ງນຳ ແດດຮ້ອນຊ່ວງນີ້ ຫຼົບໜີໄວຣັສໂຄໂຣນາ ມານັ່ງກິນກາເຟນີ້ແຫຼະ. ໂອ້ ກຳລັງດັງໆ ເລີຍຊ່ວງນີ້. ສາວໆ ເຮົາເດີແໝ. ໂອ້ ເດັກເສີບຮ້ານນີ້ມາໄວ ເອົາກາເຟດຳໃຫ້ແດ່ຈອກໜຶ່ງ. ເຟດຳເນາະ. ໂດຍ ດຳໆ ສົ້ມຫວານ. ຢອກໆໆ ສາວຮ້ານນີ້ງາມເດ້ ກູມານັ່ງປະຈຳ. ຈັ່ງໃດ ມຶງເຮັດຫຍັງຢູ່ໃສລະດຽວນີ້? ກູກໍສົ່ງຜັກ ປູກຜັກຂາຍຢູ່ເຮືອນຫັ້ນແຫຼະສ່ຽວ. ອ້າວ ແມ່ນຫວາ? ໂອ້ ເປັນຕາເສຍດາຍເນາະ ເຮັດອັນຂົນຜັກຫັ້ນແຫຼະເນາະ ແມ່ນບໍ່? ຫຼັງພຸ້ນຫຼັງແຂງ. ສ່ຽວເອີຍ ເບິ່ງສີຜິວກັບມຶງດູ ມັນກໍຕ່າງກັນແທ້ວ່າ ມຶງລະດຳ. ຢອກໆໆ ກໍພໍຢູ່ພໍກິນຢູ່ຕິ ຈັ່ງຊັ້ນກໍໄດ້. ກໍພໍຢູ່ພໍກິນ. ມຶງເດຊັ້ນ ເຮັດຫຍັງຢູ່? ໂອ້ ມຶງກໍເບິ່ງກູຕິສ່ຽວ ຈັກໜ້ອຍແຮ່ງຊິເລື່ອນຕຳແໜ່ງ ເງິນເດືອນແຮ່ງຊິຂຶ້ນ ສ່ຽວເອີຍ. ສ່ຳນີ້ກໍສຸດຍອດລະ ນັ່ງຢູ່ຫ້ອງລາຫ້ອງການ. ມີແຕ່ວ່າຈັ່ງຊີ້ ດຽວເດືອນໜ້າ ເດືອນເນີນີ້ ເຂົາຊິຂຶ້ນຕຳແໜ່ງໃຫ້ກູນະສ່ຽວ. ດຽວກູຊິເອົາມຶງເຂົ້າໄປເຮັດວຽກນຳ ມຶງສົນໃຈບໍ່? ຂອບໃຈສ່ຽວ ແຕ່ວ່າກູໄດ້ລະ ກູເຮັດອັນນີ້ກໍໂອເຄແຫຼະ. ຂໍອະນຸຍາດເສີບກາເຟ. ເອົ້າ ມັນຄືຂາວແທ້ ມັນຄືບໍ່ດຳ ສັ່ງກາເຟດຳ. ຢອກໆໆໆ. ເຮີ້ຍສ່ຽວ ມຶງລອງຄິດເບິ່ງດີໆແມສ່ຽວ ໄປເຮັດວຽກນຳກູນະ ສະບາຍ ນັ່ງຢູ່ຫ້ອງລາຫ້ອງການ ເງິນເດືອນກໍສູງອີກ ຜິວມຶງກໍບໍ່ຕ້ອງດຳ ຕາກແອເຢັນໆອີກ. ເຮີ້ຍ ກໍຄືວ່າມຶງເຮັດວຽກອັນນັ້ນນຳກູ ມຶງກໍວຸດທິການສຶກສາ ມຶງກໍຈົບ ມ.ປາຍຫັ້ນນະສ່ຽວ. ແລກໆກໍຊິໄດ້ໄປເປັນຍາມກ່ອນຫັ້ນນະ ແຕ່ວ່າກູກໍຊິຊ່ວຍລົງໃຫ້ມຶງຂຶ້ນໄປໄວສຸດໆແຫຼະສ່ຽວ. ສົນໃຈບໍ່? ເງິນເດືອນ ເດືອນເທົ່າໃດໂຕໄດ້? ກໍທຳມະດາສ່ຽວ ດຽວເລື່ອນຕຳແໜ່ງເດືອນໜ້າເດືອນນີ້ ມຶງກຽມເບິ່ງສ່ຽວ ບໍ່ຕ່ຳລະ 10 ລ້ານ. ໂອ້ ຊັ້ນຄືບໍ່ໂອນໃຫ້ແມ່ໂຕແດ່ຊັ້ນ? ກໍສົ່ງທຸກເດືອນສ່ຽວ. ຕົວະກູ ມຶງໄດ້ເງິນເດືອນຫຼາຍຈັ່ງຊີ້ ມຶງກໍຄວນໂອນໃຫ້ແມ່ມຶງແດ່. ມຶງຮູ້ບໍ່ ແມ່ມຶງຕິດເຂົ້າຮ້ານແມ່ກູ 3 ເດືອນແລ້ວ ຍັງບໍ່ໃຊ້. ໄດ້ເງິນເດືອນຫຼາຍຈັ່ງຊີ້ ກໍຄວນຈະໂອນໃຫ້ລາວແດ່ລະ. ເປັນຫຍັງ ເງິນບໍ່ພໍໃຊ້ຫວາ? ຢູ່ໃນເມືອງໃຊ້ຈ່າຍຫຼາຍບໍ່? ເວົ້າຄືແມ່ມຶງເປະເລີຍເນາະ. ແມ່ມຶງເວົ້າໂອ້ອວດຢູ່ຮ້ານຂາຍເຄື່ອງແມ່ກູ. ຄວາມຈິງກູກໍບໍ່ຢາກເວົ້າຫຍັງຫຼາຍດອກ ແຕ່ມັນກໍໂພດແຫຼະ. ມຶງມີວຽກໜ້າທີ່ການງານດີໆຈັ່ງຊີ້ ກູກໍດີໃຈນຳ. ແຕ່ທີ່ມຶງໄປເວົ້າສຽດສີປະໝາດອາຊີບຜູ້ອື່ນຈັ່ງຊີ້ ມັນບໍ່ແມ່ນລະ. ມຶງຄືຊິລືມໄປລະ ກ່ອນມຶງຊິຮຽນຈົບສູງມາຈັ່ງຊີ້ ມີໜ້າທີ່ການງານດີແບບນີ້ ຍ້ອນໃຜ? ຍ້ອນແມ່ມຶງນັ່ງຂາຍຜັກຢູ່ຕະຫຼາດສົ່ງມຶງຮຽນ. ເອົາສະເໝີ. ແລ້ວມຶງຮູ້ບໍ່? ກູຂາຍຜັກ ມີລົດຂີ່ ລ້ຽງຄອບຄົວກູໄດ້ ແລ້ວກູບໍ່ເຄີຍໄປປະໝາດສຽດສີຜູ້ອື່ນ. ມຶງຄວນປ່ຽນຄວາມຄິດຊະ. ເວົ້າຄືຕົວເອງເລີດເລີເພີເຟັກ ທີ່ແທ້ຂີ້ແມວເຕັມກະດົ້ງ. ໂອ້ ສາວ ເຊັກບິນ ໄລ່ເຊັກບິນອ້າຍເລີຍເດີ.